ສະບາຍດີ ສະຫວັດດີຈ້າທຸກຄົນ. ມື້ນີ້ໄດ້ນັ່ງລົດໄຖອອກໄປທາງນາພຸ້ນເນາະ. ມື້ນີ້ມີວຽກໜ້ອຍໜຶ່ງ ກໍເລີຍໄດ້ພາກັນນັ່ງລົດໄຖໄປນາເນາະ. ກ້ອງກໍຊິສັ່ນໆແດ່ເດີ ເພາະວ່າລົດໄຖມັນເປັນກະຕຸກກະຕິກ ທາງກໍບໍ່ຄ່ອຍດີຫັ້ນນະ. ພວນລິນມາຫຼາຍມື້ ທາງກໍບໍ່ຄ່ອຍດີປານໃດ. ອັນນີ້ເຮົາກໍອອກມາຮອດຫ້ວຍແລ້ວເນາະ. ທາງໜ້າກໍຊິເປັນແມ່ພີເຈກັບພີເຈ ແລ້ວກໍຊຸມປ້າເນາະ ເພິ່ນຍ່າງອອກໄປຖ້າແລ້ວ. ຕອນນີ້ກໍເປັນເວລາ 3 ໂມງແລງເນາະທຸກຄົນ ເພື່ອຮອດນາກໍມີແຫຼະ ເກືອບວ່າ 4 ໂມງເນາະ. ເນື່ອງຈາກວ່າຖ້າຜູ້ນີ້ຜູ້ນັ້ນ ແລ້ວກໍຖ້າຜູ້ນີ້ຜູ້ນັ້ນ ແບບຫຼາຍຄົນໄປນີ້ຫັ້ນນາ. ມື້ນີ້ກໍມີວຽກໜ້ອຍໜຶ່ງ ກໍຄືຊິໄປເອີ້ນຂວັນແມ່ເນາະທຸກຄົນ. ມີຜູ້ໃດແດ່ຍັງມີຄວາມເຊື່ອຖືກ່ຽວກັບເອີ້ນຂວັນ ຂວັນເສຍບໍ່ເນາະ? ແຕ່ວ່າທາງຝັ່ງລາວເຮົາ ໂດຍສະເພາະບ້ານນອກຄອກນາເຮົາຈັ່ງຊີ້ ກໍຍັງມີຄວາມເຊື່ອແບບນີ້ຢູ່ເດີເນາະ. ກໍເນື່ອງຈາກວ່າແມ່ເພິ່ນນະໄປຫາໝໍມາຫຼາຍໂຮງໝໍແລ້ວ ກໍຍັງບໍ່ດີຂຶ້ນເນາະ. ນອນບໍ່ຫຼັບ ຢາກນອນສ່ຳໃດກໍຄືແບບນອນບໍ່ຫຼັບເນາະທຸກຄົນ. ສາລະພັດໂລກ ສາລະພັດຢາເນາະ ກໍຍັງເອົາລາວບໍ່ຢູ່. ຕອນນີ້ກໍມາຮອດຖຽງແລ້ວເນາະທຸກຄົນ ກໍຄ່ອນຂ້າງທີ່ຈະຊ້າໄດ້ໜ້ອຍໜຶ່ງ ເພາະວ່າທາງມັນຍາກ. ວ່າຈະມຶງຊອດກັນມາສີ່ຄົນນີ້ແຟນ. ພາກັນຍ່າງໄປເຖິງຕິ. ເອົ້າ ກໍລົງແລ້ວບ່ອນໃດຍ່າງກໍໄດ້. ໂອ້ຍ ຂຶ້ນລົດໄຖມາ ອີແຟນກໍດີ ຂຶ້ນນຳກັນໝົດນີ້ແຫຼະ. ບໍ່ ເວົ້າເຮົາເຫັນກໍຕ້ອງຄອຍໃສ່ຜິດອີກ. ເຫັນຫຼາຍ. ໂອ້ຍ ໂອ້ຍ ນ້ອງ ເອີຍ ເອີຍ ຄໍລະຖອດອອກ ຂ້ອຍນະຄໍຫາ ໃສ່ອັນນະ ຈະເປັນວິດໃສ່ເບິ່ງເອົາ. ມິວກີ້ມາເອົາໝາກນາວຊະ. ມິວກີ້ມາເອົາໝາກນາວ. ນີ້ເອົາໝາກນາວຫຼາຍໆ ເອົາເມືອໄວ້ກ່ອນ. ເອີ ໝາກຫຍ້າ ໝາກຫຍ້າ ໝາກຫຍ້າຈັບສົ່ງ. ເອົາໝາກນາວເມືອໄວ້ໃສ່ຕຳໃສ່ຕິ່ມ. ມີແຕ່ໜ່ວຍໃຫຍ່ໆ. ອັນນີ້ໜ່ວຍນ້ອຍ. ມີແຕ່ໜ່ວຍໃຫຍ່ໆ ໜ່ວຍໃຫຍ່ໆ ຍາວໆ. ໜ່ວຍໃຫຍ່ໆ ຍາວໆ. ດຽວເກັບເອົາໝາກນາວໄວ້ກ່ອນ ດຽວຊິລືມເນາະ. ໃຊ່ ມັນເຫຼືອງເບິດແລ້ວເນາະ ມັນເຫຼືອງເບິດແລ້ວ. ໝາກນາວ ຍ່ຽວໆ. ຂ້ອຍຊິໄປອັນນັ້ນແລ້ວ ຂ້ອຍຊິໄປເບິ່ງເຂົາເຈົ້າເຮັດພິທີຜີສານນາງໄມ້ແລ້ວ. ເວົ້າຫຍັງຫະ? ຕອນນີ້ເຮົາກຳລັງຍ່າງໄປທາງລຸ່ມເນາະທຸກຄົນ ຍ່າງໄປບ່ອນເຮັດພິທີອີ່ຫຍັງຂອງເພິ່ນຫັ້ນແຫຼະ. ເຂົ້າກໍຄືແບບງາມຢູ່ເນາະນີ້ ກົມໝົດເລີຍເດ້ທຸກຄົນ ຊິຂຶ້ນໃບວີເບິດເລີຍ ກົມໝົດເລີຍ. ເຫັນບໍ່ ມັນບໍ່ມີແຫ້ງ ມັນຍາວ ມັນຍາວແຮງ. ກົມໝົດແລ້ວເຂົ້ານີ້ ຊິມານຊິອັນນັ້ນແຫຼະນີ້. ຍ່າງ ມິວກີ້ຍ່າງ ຍ່າງໄປນຳໝູ່ພຸ້ນ. ໃຊ້ໄມ້ພອນແນມເບິ່ງດູ. ນີ້ຫັ້ນແຫຼະ ຢູ່ກົກໄມ້. ເຫັນບໍ່? ຍ່າງ ມິວກີ້ຍ່າງພຸ້ນແຫຼະ ລົງຫ້ວຍລົງຮ່ອງພຸ້ນແຫຼະເນາະ. ເຂົ້ານາປີນີ້ກໍຖືວ່າໂອເຄຢູ່ໃດ໋ ຫັນຫຍ້າໃນຄັນມັນຄ່ອນຂ້າງທີ່ຈະຮົກ ແຕ່ວ່າໄຮ່ນາຕາກ້ານີ້ກໍໄຄແດ່. ບັນຍາກາດຕອນ 4 ໂມງແລງເນາະທຸກຄົນ. ຢູ່ໄຮ່ຢູ່ນາເດີພໍ່ແມ່ພີ່ນ້ອງ ບັນຍາກາດ 4 ໂມງແລງ. ອັນນີ້ຄືທຳການເອີ້ນຂວັນເນາະທຸກຄົນ ເອີ້ນຂວັນ ແຕ່ວ່າແມ່ຂ້ອຍບໍ່ໄດ້ມາເນາະ ລາວຢູ່ຖຽງ ລາວຍ່າງບໍ່ໄຫວ ລາວເມື່ອຍ. ອັນນີ້ລະຢູ່ຫາອອກໄດ້ໃນຄັນນີ້ຫະ ນີ້ນັ່ງໂຊກເຂົາເມົາຢູ່ແຖວນີ້ຫະ ຫ້າຫົກດອກເລີຍ ຄືນຍາມເຮັດລະໂງກ ມາບໍ່ລຸງ ແມ່ນແຕ່ດອນນີ້ແຫຼະ ເດ້ຫົວນະຫັ້ນໃກ້ໆຫະ ແມ່ນແຕ່ເຈາະໃນນີ້ແຫຼະ ກະໄດ້ພໍແຕ່ໄຮ່ນານີ້ແຫຼະ ແລ້ວກະເອົາເຈາະດອນນີ້ ມາພີ້ ມາພີ້ ມາພີ້. ເອີ. ຍ່າງພ້ອມຂ້ອຍຊີ້ພີ່ ຮຽນມາຊານເດີ ເອີ້ນແມ່ລູກ ເອີ້ນແມ່ ເອີ້ນຍາຍໂອນ ຮຽນມາຊານເດີ ຍາຍໂອນ ຍາຍໂອນ. ໃຫຍ່ໂອພອນເຮີ ເມື່ອກີ້ ຄ່ອຍຍ່າງເດ້ເມື່ອກີ້ ຂີ້ຕົມນະເມື່ອກີ້ ຄ່ອຍຍ່າງ ຂີ້ຕົມແຊະໆນະ ເຫັນຢູ່ບໍ່ຫັ້ນ? ລ້າງຕີນນະແມ່ ລ້າງຕີນນະແມ່ ຈຸ່ມລົງ ເອົາຂາຂ້າງໜຶ່ງລົງ. ຄ່ອຍ ອັນໃດ ລ້າງຕີນ ຍັງຍ່າງບວບໆໄປຢູ່. ຂີ້ຕົມອະລິອະລໍນີ້ ປາດໂທ້. ຕອນນີ້ເຮົາກໍມາຮອດຄັນພາຍໃກ້ຫ້ວຍໃກ້ກໍໜໍ່ໄມ້ເນາະ ບ່ອນທີ່ເຮົາຊິເຮັດພິທີຫັ້ນແຫຼະເນາະທຸກຄົນ. ໃຜບໍ່ເຊື່ອກໍບໍ່ລົບຫຼູ່ເດີທຸກຄົນ. ໃນຕາມຄວາມເຊື່ອຄົນບ້ານນອກຄອກນາເຮົາກໍຍັງມີມາຢູ່ເນາະ. ລາວກໍໄປຫາໝໍຫຼາຍໂລກຫຼາຍໄພຫັ້ນແຫຼະ ໄປຫາໝໍອີ່ຫຍັງມັນກໍບໍ່ດີຂຶ້ນເນາະທຸກຄົນ. ກໍເລີຍໄປເບິ່ງໝໍດູໝໍເດົາເອົາເນາະ ເຂົາກໍວ່າໃຫ້ເຮັດພິທີແບບນີ້ແບບນີ້ເນາະ ມີໄກ່ຕົ້ມ ມີກີບໝາກກອກຢາ ແລ້ວກໍຫາຄົນມາເອີ້ນຂວັນເນາະທຸກຄົນ ເນື່ອງຈາກວ່າຂວັນແມ່ເສຍເນາະ ເພາະວ່າເພິ່ນໄປເຮັດຜິດອີ່ຫຍັງມານີ້ແຫຼະເນາະ. ດຶງໆ ນີ້ ນີ້ໃຊ້ອັນແພ ອັນນັ້ນ ອັນນັ້ນໄຜຫັ້ນນະ ໄຜ ນີ້ໆ ເອົາມາເທົ່າຕໍ່ ຜູ້ເຮັດນັ້ນ ເມືອນຳກົ້ນລະຈ່ອຍ ຕໍ່ ເດີລູກ ຜູ້ຂ້າງແມວມາເດີ ແມ່ເພັນເອີຍ. ເອົາແລ້ວລະບໍ່ ຢູ່ເຮືອນຢູ່ຊານ ເອີຍ ຢ່າໃຫ້ເຊົາໄດ໋ ນີ້ເລີຍມາ ລູກເຕົ້າກໍຫຸ້ມຂ້າງຫຸ້ມແອວຢ່າງ ເງິນກໍ 2 ລ້ານບໍ່? 2 ລ້ານ ເງິນກໍໄດ້ ໄກ່ໂຕໜຶ່ງມາຜູກຄໍ ໄປຕົກນ້ຳພາຍ ບໍ່ໄດ້ຖືກເອົາບັກເກງ ມາຮັບຂວັນໄດ້ມື້ນີ້. ແຈ້ງຕາໃສອາຍບ້ານອາຍເມືອງເຂົາໄດ້ ນັບຖືລືໜ້າ ເບິ່ງເອົານີ້ເບິ່ງ ມືມັນເທົ່າ ມັນຊິໄປ ເດີ ຄົມເອງເດີຊະ ເບິ່ງດູ ງາມບໍ່? ເບິ່ງດູມັນເທົ່າ ງາມ ອາຈານເບິ່ງ ເອົາເບິ່ງ ນີ້ເມືອອີ່ຫຼີເນາະ ໄດ້ບາດດຽວເນາະ ເອົາອີກ ບໍ່ ກໍບາດດຽວກໍໄດ້ ຢ່າ ບາດດຽວກໍຢ່າໄດ້ ຢ່າເລີຍ ເອົາ ເມືອແລ້ວ ກໍວ່າຊີ້ວ່າຊັ້ນເດີທຸກຄົນ ຢາໂຮງໝໍກໍກິນຄືກັນເນາະ ອັນນີ້ມັນກໍມີສ່ວນກ່ຽວຂ້ອງ ກໍເລີຍມາເຮັດພິທີນີ້ນຳ ແລ້ວກໍບວກກິນຢານຳເນາະ. ຢ່າຟ້າວດຣາມາເດີວ່າ ເຈັບໄຂ້ໄດ້ປ່ວຍເປັນຫຍັງຄືບໍ່ພາກັນໄປຫາໝໍເນາະ ກໍໄປຄືກັນຈ້າ ໄປຈົນບໍ່ຮູ້ແນວຊິໄປແລ້ວເນາະ ກໍເລີຍໄປເບິ່ງໝໍດູ ເພິ່ນກໍວ່າມີອັນກ່ຽວກັບຜີກັບຫຍັງຫັ້ນແຫຼະ ກໍແບບວ່າ ກໍຈັກຊິວ່າແນວໃດເນາະທຸກຄົນ. ອັນນີ້ກໍຊິເຮັດຫົວຄັນໄດຂຶ້ນມາຈາກອັນໜອງນ້ຳໃຫ້ເນາະ ເຮັດເຮືອເຮັດຫຍັງໃຫ້ ໄປເບິ່ງໝໍເຂົາວ່າອັນ ຂ້ອຍກໍລົງລາຍລະອຽດຫຼາຍບໍ່ໄດ້ເນາະ ແຕ່ທີ່ເວົ້າຄ່າວໆມາກໍຄື ອັນພໍ່ໄປປ້ານຄັນພາຍຕັນທາງຂອງເພິ່ນເນາະທຸກຄົນ. ບໍ່ເຊື່ອກໍພໍເຊື່ອເນາະ ເພາະວ່າເຮົາກໍໄປຫາໝໍມາຫຼາຍບ່ອນ ແລ້ວກໍຍັງບໍ່ດີຂຶ້ນ ກິນເຂົ້າບໍ່ແຊບ ນອນບໍ່ຫຼັບ ຢາກນອນສ່ຳໃດກໍນອນບໍ່ຫຼັບເນາະ ແບບມັນມີແນວຄ້ຳຕາໄວ້ເພິ່ນວ່າເນາະ ກໍເລີຍມາເຮັດພິທີນີ້ລອງເບິ່ງເນາະທຸກຄົນ ແລ້ວກໍບວກກັບກິນຢາໂຮງໝໍໄປນຳຫັ້ນແຫຼະເນາະ. ໂອ້ຍ ເມືອແລ້ວ ຜ້າໄຂ່ ຜ້າໄຂ່ນັ້ນເອົາມາທາງເຮົາໜ້ອຍໜຶ່ງເດີເບ້ຍ ຜ້າເຄິ່ງແທງຕາ ຜ້າ ຫ້ອຍ ຜ້າ ເຈົ້າກໍຜ້າຕິ ກໍຕັດໃຫ້ແຫຼະ ເອົາໄປ ໄປ ເມືອກັນຄົນລະເຄິ່ງແລ້ວ ເມືອບັດນີ້ ໄປເມືອບັດນີ້ ອ້າວ ຕິບເຂົ້າໄປເອົາ ເມືອ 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 ລູກເອົາແມ່ໃນໃສແຫຼະ ເມືອແລ້ວບໍ່ ແມ່ຕູ້ ເອົາແຕ່ໃສ່ລູກລະໃຫ້ພວກເອົາແຕ່ ເອົາຕູ້ ເອົາຕູ້ ເອົາ ເອົາອັນນັ້ນຜ່ານໄທ ອັນນີ້ແຫຼະ ເພິ່ນສົ່ງເພິ່ນຍື່ນແລ້ວ ເມືອແລ້ວ ລູກເອົາໃຫ້ມັນຫຸ້ມມາດີ ເອົາ ເອົາແມ່ ເບິດແລ້ວພີ່ອ້າຍ ເອົາ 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 ອັນນີ້ເອົານະແມ່ ເອົານ້ຳກິນໃຫ້ຊູເອົາ ໄປ ໄປ ເພິ່ນເມືອແລ້ວ ໄປ ເມືອແລ້ວ ເພິ່ນເມືອແລ້ວ ເມືອແລ້ວ ໂອ້ຍ ເມືອເຮືອນເມືອຊານເດີນາງເອີຍ ເມືອ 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 ບັດນີ້ ນອນກໍໃຫ້ຫຼັບ ໂອ້ ເມືອ ໄມ້ຄ້ຳຫູຄ້ຳຕາເດ້ ເຊັດບັກສີໝອກ ສີໝອກ ເມືອ ເມືອ ສີໝອກວ່າ ກູຂໍໂຕກິນກ່ອນນະ ສີໝອກວ່າ. ປ່ອຍວາງຈາກກັນນະຈ້າ ບັດນີ້ນະ ໄປໝອກ ໄປເມືອ ໄປໝອກ. ເຈັບປວດ ພາພະຍາດໂລຄາໄດ໋ ໂອ້ຍ ບໍ່ໄດ້ແກ່ນ ມັນເມືອ ເອີ ເອີ້ນແມ່ ມາຮອດທ່ຽງແລ້ວກໍມາຜູກແຂນຕໍ່ນະທຸກຄົນ. ອ້າວ ມາຮອດເຮືອນຮອດຊານແລ້ວ ເຊົາແລ້ວບາດນີ້ ເຊົາແລ້ວ. ໂອ້ຍ ມາ ກັກຂານີ້ກໍມາ. ເປີດແມ່ນະ ຮະ ເປີດແມ່ເຖົ້າ ໄປໃສ່ໄກ່. ຫື ເດ້ນີ້. ຖ່າຍຊີ້ນບໍ່ນີ້ຮະ ຖ່າຍຊີ້ນບໍ່? ຊີ້ນນີ້ແຫຼະ. ຮະ ບໍ່ໄດ້ຊີ້ນບໍ່? ນີ້ແຫຼະຊີ້ນແຫຼະນີ້ຮະ. ເປີດອອກນີ້ ຄວັນໂຕນັ້ນ. ວ່າຊິຊົ່ວໄກ່ກິນຄັກໆ ມາດົງເອົາແລ້ວທຸກຄົນເອີຍ ບໍ່ໄດ້ກິນຄົນ ບໍ່ໄດ້ກິນຕົ້ມໄກ່ຊ້ຳ ມື້ນີ້ ມື້ກີ້ມາຊອດກັບເອົາໄປກິນຕົວດຽວໝົດເລີຍ. ຊິໄດ້ເມືອກ່ອນເດີທຸກຄົນ ປະ ປະ ເມືອປະ ໃສ່ເສື້ອຜ້າມື້ກີ້ຫັ້ນ. ຢ່າລືມເດີ ບວດສິນເດີ ວັນສິນໃຫຍ່ເດີ ແຕ່ງຂັນເດີ ຂັນຫ້າເດີ ມີທູບ ພຸ້ນບໍ່ ຮ່ອງນັ້ນບໍ່? ທູບສາມດອກ ເມືອແລ້ວ ເມືອແລ້ວບັດນີ້ ໂອ້ ເມືອແລ້ວ ເມືອປ້າແລ້ວບັດນີ້. ເມືອ ເມືອທຸກຄົນ ເຕັມລົດໄຖ ເຕັມອາຍະ ເບິ່ງນີ້ເກັບອອກແດ່ໝາກຫຍ້ານີ້ເຕັມສົ່ງຢູ່. ບາຍບາຍໃຜ ບາຍບາຍໃຜຫະ.